ສະບາຍດີ ກັບມາພົບກັບອາຈານອີກແລ້ວເນາະ. ມື້ນີ້ອາຈານຈະມາແນະນຳຕໍ່ຈາກຄລິບກ່ອນໜ້ານີ້ນະ ກ່ຽວກັບການຕັ້ງຄ່າປຸ່ມນະ ສຳລັບສະຫຼັບພາສາເຫຼົ່ານີ້ນະ ຫຼືວ່າປົກກະຕິເຮົາໃຊ້ເມົາສະຫຼັບກໍໄດ້ເນາະ ແຕ່ມັນຈະເປັນລັກສະນະຫຍຸ້ງຍາກໜ້ອຍໜຶ່ງເນາະ ສຳລັບຄົນທີ່ບໍ່ຖະໜັດໃຊ້ເມົາເນາະ ຫຼືວ່າຄົນທີ່ຖະໜັດໃຊ້ຄີບອດ ຈະບໍ່ຄ່ອຍຢາກວາງມືຈາກເມົາຫັ້ນນະເນາະ. ສະນັ້ນອາຈານຈະແນະນຳການຕັ້ງຄ່າໃຫ້ໃຊ້ປຸ່ມຕົວນີ້ເນາະ ປຸ່ມ Grave Accent ນີ້ເນາະ ຢູ່ກ້ອງປຸ່ມ AAC ນີ້ແຫຼະເນາະ. ເຊິ່ງວ່າວິທີການຂັ້ນຕອນມັນກະຄ້າຍໆກັບການເພີ່ມພາສາເມື່ອກີ້ເນາະ ກໍຄືເຮົາເຂົ້າໄປຫາປຸ່ມ Start ເນາະ ຕົວນີ້ເນາະ ແລ້ວກໍເຂົ້າຂອງ Windows ຫັ້ນເນາະ ເລືອກ Control Panel ເນາະ ກົດໃສ່ Change Keyboard or Input Methods ນີ້ເນາະ ໃນກຸ່ມຄຳສັ່ງ Clock and Language and Region ເນາະ. ເມື່ອປາກົດໜ້າຕ່າງຕົວນີ້ກໍກົດໃສ່ Change Keyboard ເນາະ ແຕ່ວ່າຈະມາຕ່າງຢູ່ໃນຂັ້ນຕອນທີ 5 ເນາະ. ເມື່ອຂຶ້ນໜ້າຕ່າງ Text Service and Input Language ເນາະ ໃຫ້ມາກົດໃສ່ແທັບ Advanced Key Setting ເນາະ ຈາກນັ້ນກົດໃສ່ Change Key Science ຢູ່ທາງລຸ່ມຫັ້ນເນາະ. ເມື່ອປາກົດໜ້າຕ່າງ Change Key Science ແລ້ວ ເບື້ອງຊ້າຍໃຫ້ຕິກໃສ່ປຸ່ມ Grave Accent ເນາະ ຈາກນັ້ນກົດໂອເຄ ກົດ Apply ເນາະ ໃນໜ້າຕ່າງ Text Service and Input Language ກໍເປັນອັນສຳເລັດເນາະ. ອັນນີ້ແມ່ນວິທີການມັນເນາະ. ບັດນີ້ເຮົາມາເບິ່ງວິທີເຮັດຕົວຈິງເນາະ. ເຮົາເຂົ້າປຸ່ມ Start ເນາະ ແລ້ວກໍມາ Control Panel ບໍ ແລ້ວມາກົດໃສ່ Change Keyboard or Other Input Method ເນາະ ແລ້ວກໍກົດໃສ່ Change Keyboard ເນາະ ຄ້າຍໆຄືກັບວິທີການເພີ່ມພາສາເນາະ ແຕ່ວ່າຈະມາຕ່າງຂັ້ນຕອນທີ 5 ນີ້ເນາະ ກໍຄືເຮົາຈະມາກົດໃສ່ແທັບ Advanced Setting ພີ້ເນາະ Advanced Key Setting ເນາະ. ຢູ່ຕົວນີ້ເນາະ ມັນຈະ select ຢູ່ Between Input Language ແປວ່າແນວໃດເນາະ ແປວ່າມັນຈະສະຫຼັບໃຫ້ລະຫວ່າງພາສາທີ່ເຮົາໄດ້ເພີ່ມເຂົ້າມານີ້ເນາະ ມີອັງກິດ ລາວ ໄທ ບໍນີ້ເນາະ ມັນຈະສະຫຼັບຕາມນີ້ເນາະ. ຫຼັງຈາກນັ້ນເຮົາກໍກົດໃສ່ Change Key Science ນີ້ເນາະ. ປົກກະຕິແລ້ວຕົວນີ້ມັນຈະຢູ່ຕົວນີ້ເນາະ ຖ້າເຮົາບໍ່ໄດ້ຜ່ານການຕັ້ງຄ່າມາກ່ອນຫັ້ນນະເນາະ. ຈາກນັ້ນເຮົາມາຕິກໃສ່ໜ້າ Grave Accent ຕົວນີ້ເລີຍເນາະ ແລ້ວກໍກົດໂອເຄ ກົດ Apply ເນາະ ໂອເຄເນາະ ແລ້ວໂອເຄ. ທີນີ້ເຮົາກໍສາມາດສະຫຼັບພາສາໄດ້ເລີຍເນາະ ໂດຍທີ່ເຮົາບໍ່ຕ້ອງໃຊ້ເມົາສ໌ມາຄລິກແລ້ວເລືອກແບບນີ້ອີກແລ້ວເນາະ. ເຮົາກົດປຸ່ມ Grave Accent ຕົວນີ້ອາຈານຈະວາງເມົາສ໌ໄວ້ພີ້ເນາະ ແລ້ວລອງເບິ່ງເນາະ. ອາຈານຈະກົດປຸ່ມ Grave Accent ໜຶ່ງຄັ້ງເນາະ ສະຫຼັບມາເປັນພາສາໄທແລ້ວເນາະ. ກົດອີກໜຶ່ງຄັ້ງເນາະ ສະຫຼັບມາເປັນພາສາອັງກິດ ແມ່ນບໍ່? ກົດອີກຄັ້ງ ສະຫຼັບມາເປັນພາສາລາວເນາະ. ມັນຈະເປັນໄປຕາມລຳດັບແບບນີ້ເນາະ ເອີ້ນວ່າຈະສະດວກກວ່າເນາະ ເພາະເຮົາກົດແຄ່ປຸ່ມດຽວ ແລ້ວເຮົາສະຫຼັບພາສາໄດ້ເລີຍເນາະ. ສຸດທ້າຍເນາະ ຢ່າລືມເນາະ ຜູ້ໃດທີ່ຍັງບໍ່ທັນໄດ້ກົດຕິດຕາມຊ່ອງຂອງເຮົາເນາະ ຊ່ອງທີສົມຄິດນີ້ເນາະ ໃຫ້ໄປເຂົ້າກົດ Subscribe ຫຼືວ່າຕິດຕາມນະ. ທີ່ສຳຄັນຢ່າລືມກົດກະດິ່ງນຳເນາະ ເພື່ອແຈ້ງເຕືອນວ່າເວລາອາຈານມີຄລິບເທັກນິກມາໃໝ່ເນາະ ມັນຈະແຈ້ງເຕືອນເຂົ້າໄປ. ປົກກະຕິແລ້ວອາຈານຈະອັບເດດທຸກໆມື້ເນາະ ຖ້າເປັນໄປໄດ້ເນາະ ມື້ໃດບໍ່ທັນກະອາດຈະອັບເປັນມື້ຕໍ່ໄປເນາະ ແຕ່ວ່າເຮົາກົດຕິດຕາມແລ້ວມັນຈະມີແຈ້ງເຕືອນໄປດອກເນາະ. ຂໍຂອບໃຈ.